ສະບາຍດີອາຈານເນາະ, ສະບາຍດີທີມງານປະເມີນຜົນໂຄງການ. ເນື່ອງຈາກວ່າເຮົາບໍ່ໄດ້ຢູ່ນຳກັນທີມດຽວກັນ ກໍເລີຍຄ່ອນຂ້າງຍາກໃນການນຳສະເໜີ ໃນການອະທິບາຍເນາະ. ເຊິ່ງມື້ນີ້ຂ້ອຍຈະມາອະທິບາຍການບັນທຶກຂໍ້ມູນເນາະ. ຫຼັງຈາກທີ່ວ່າເຮົາເກັບກຳຂໍ້ມູນຢູ່ຂັ້ນບ້ານມາແລ້ວ ຂັ້ນໂຮງຮຽນມາແລ້ວເນາະ, ເຮົາຈະຕ້ອງໄດ້ເອົາຂໍ້ມູນທີ່ເຮົາບັນທຶກມາຫັ້ນມາປ້ອນລົງໃນລະບົບເນາະ. ເພື່ອຫຍັງ? ຍ້ອນວ່າຖ້າວ່າແມ່ນເຮົາສົ່ງແຕ່ເອກະສານທີ່ເປັນຕົວຂຽນ ມັນກໍຊິຍາກໃນການປ້ອນ ເພາະວ່າລາຍມືອາດຈະອ່ານຍາກບາງຄົນເນາະ. ກໍເລີຍຢາກໃຫ້ທີມງານທີ່ເປັນຄົນນັ້ນຂຽນຫັ້ນເປັນຄົນປ້ອນເນາະ. ຕົວຢ່າງວ່າຮັບຜິດຊອບກຸ່ມຄູ ກໍໃຫ້ປ້ອນໃສ່ຂໍ້ມູນຂອງຄູເນາະ, ແລະ ຮັບຜິດຊອບກຸ່ມເດັກນ້ອຍກໍປ້ອນຂອງເດັກນ້ອຍເນາະ. ເພາະວ່າຖ້າຜູ້ໃດເປັນຄົນຂຽນ ຜູ້ນັ້ນກໍຊິເຂົ້າໃຈເນື້ອໃນດີຫັ້ນເນາະ. ເຊິ່ງວ່າການປ້ອນກໍຂ້ອຍຈະສົ່ງລິງໄປໃຫ້ໃນແຕ່ລະກຸ່ມເນາະ. ເວລາເຮົາກົດເຂົ້າໄປລິງກໍຈະເຫັນເປັນເມືອງ ໂຟນເດີແຕ່ລະເມືອງ ແຕ່ລະເມືອງນີ້ເນາະ. ແລ້ວກໍອີກຂໍ້ມູນອັນອື່ນທີ່ວ່າກ່ຽວຂ້ອງກໍຊິເອົາລົງຢູ່ໃນຕົວໂຟນເດີນຳສະເໜີນີ້ເນາະ. ເວລາກົດເຂົ້າໄປແລ້ວໃຫ້ເລືອກເມືອງທີ່ເຮົາລົງເຮັດວຽກ ຕົວຢ່າງ ວຽງພູຄາເນາະ. ກົດເຂົ້າມານີ້ ແລ້ວກໍຈະມີຊື່ໂຮງຮຽນຢູ່ເນາະ ຫ້າໂຮງຮຽນ. ແຕ່ຊື່ໂຮງຮຽນນີ້ ຖ້າວ່າມີການປ່ຽນ ກະປ່ຽນໂຮງຮຽນ ກະໃຫ້ປ່ຽນຊື່ອັນໂຟນເດີຢູ່ນີ້ເລີຍເນາະ, ປ່ຽນຊື່ໂຮງຮຽນໂຟນເດີຢູ່ນີ້ເລີຍ ເພາະວ່າບໍ່ແນ່ໃຈວ່າໂຮງຮຽນທີ່ໃຫ້ລາຍຊື່ມາຊິເປັນໂຮງຮຽນທີ່ເລືອກເປັນອັນສຸດທ້າຍແລ້ວບໍ່ເນາະ. ຫຼັງຈາກເຂົ້າມາແລ້ວກໍເລືອກໂຮງຮຽນ ຕົວຢ່າງໜອງຄຳເນາະ ຄາວນີ້ ແລ້ວມັນຈະມີໂຟນເດີ ອາດຈະມີໄຟລ໌ເນາະ, ຈະມີໄຟລ໌ດຽວກັນ ໝາຍຄວາມວ່າແຕ່ລະກຸ່ມໃຫ້ປ້ອນຂໍ້ມູນໃສ່ໄຟລ໌ດຽວກັນນີ້ແຫຼະ, ແຕ່ວ່າມັນຈະມີຂໍ້ໃຜຂໍ້ມັນເນາະ, ຈະມີຂໍ້ລຽງກັນນີ້. ຄຳຖາມຕົວນີ້ກໍເປັນອັນດຽວກັນທີ່ເຮົາປິ່ນໃຫ້ຫັ້ນແຫຼະ ທີ່ເຮົາໄປຖາມໃນກຸ່ມຢູ່ຂັ້ນບ້ານຫັ້ນແຫຼະເນາະ ຂັ້ນໂຮງຮຽນຫັ້ນແຫຼະ. ຈະມີຊຸດທີໜຶ່ງນະແມ່ນຄູສອນເນາະ ແລ້ວກະລຽງລຳດັບໄປອຳນວຍການຈົນຮອດເດັກນ້ອຍເນາະ, ຈະຢູ່ລຸ່ມໆນີ້ແຫຼະ. ຖ້າວ່າບໍ່ຢາກຍາກ ກໍເຮົາເບິ່ງຢູ່ຊ້າຍມື ເຮົາຈະມີສາລະບານເນາະ ເຫັນບໍ່? ຊຸດທີໜຶ່ງນີ້ຈະ ເວລາຕິກໃສ່ມັນຈະມາຫາຊຸດທີໜຶ່ງເລີຍເນາະ, ຊຸດທີສອງກໍໄປຫາຊຸດທີສອງເລີຍເນາະ ຕາມລຳດັບນີ້ແຫຼະເນາະ. ເຮົາກໍປ້ອນໃສ່ໄຟລ໌ດຽວກັນ ປ້ອນໃສ່ສະເພາະອັນທີ່ກ່ຽວຂ້ອງກັບຂໍ້ມູນຂອງເຮົາຫັ້ນແຫຼະເນາະ. ຫຼັງຈາກປ້ອນເຂົ້າແລ້ວກໍຖືວ່າສຳເລັດເນາະ, ມັນກໍຈະບັນທຶກອັດຕະໂນມັດເລີຍເນາະ. ໂຮງຮຽນອື່ນກໍຄືກັນເນາະ, ໂຮງຮຽນອື່ນກໍເຮັດຄືຄ້າຍໆກັນນີ້ເນາະ. ຖ້າວ່າເຮັດແບບນີ້ມັນຈະງ່າຍໃນການທີ່ວ່າເຮົາສັງລວມຂໍ້ມູນຫັ້ນແຫຼະເນາະ. ຖ້າເປັນໄປໄດ້ກໍໃຫ້ຕື່ມເປັນມື້ໄປຫັ້ນແຫຼະເນາະ, ແຕ່ຖ້າບໍ່ໄດ້ແລ້ວກໍສອງມື້ກໍໄດ້ເນາະ. ແລະ ຖ້າບໍ່ໄດ້ແທ້ໆກໍມີແຕ່ມື້ສຸດທ້າຍ ແຕ່ເຮົາກໍຊິໄດ້ພາກັນປ້ອນໃຫ້ມັນແລ້ວຫັ້ນແຫຼະເນາະ, ແລ້ວຈຶ່ງຄ່ອຍສະຫຼຸບນຳກັນ. ກໍຊິມີປະມານນີ້ເນາະ ສຳລັບການບັນທຶກຂໍ້ມູນເນາະ, ແລ້ວຂ້າພະເຈົ້າຈະສົ່ງລິງໃຫ້ໃນກຸ່ມແຕ່ລະກຸ່ມເນາະ. ເຈົ້າ ຂອບໃຈອາຈານ.